ຢຽບຢ່ຳທຳຫົວໃຈອ້າຍໃຫ້ແຫຼກ ໄຟມັນເພີ່ມອີກ. ອ້າຍແປງໃຫ້ລູກບໍ່ມີ. ສຸດຍອດ. ນີ້ໄປຄ່ຳແທ້ ຢູ່ໃສ ຢູ່ໃສ ໃສ່ໄປເລີຍ. ດຽວນີ້ຄືວ່າຕ້ອງໄດ້ຂໍແຈ່ວອີກຄົນລະຖ້ວຍ. ຍາດ. ສະບາຍດີ ຕອນນີ້ຂ້າພະເຈົ້າມາຢູ່ທີ່ທາງຕະຫຼາດເມືອງຊຳເໜືອ ຊຶ່ງເປັນຕະຫຼາດຫຼັກຂອງທາງແຂວງຫົວພັນ ໝາຍຄວາມວ່າ ນະປັດຈຸບັນນີ້ກຳລັງຂາຍເຄື່ອງ ກຳລັງປີ້ງຊີ້ນ ປີ້ງຊີ້ນ ປີ້ງຊີ້ນ. ມີຫຍັງແດ່ ມີຫຍັງແດ່? ຫຼາຍຟ້າຫຼາຍປີບໍ່ຄ່ອຍໄດ້ມີເວລາມາຢ້ຽມຢາມບ້ານເກີດເນາະ. ອັນນີ້ຈະເປັນໄສ້ອົ່ວ ໄສ້ອົ່ວເພຍ. ໄດ້ມາພົບປະສັງສັນ ໄດ້ມາຊື້ອາຫານຊ່ວຍກັບແມ່ ເປັນແມ່ຂອງສ່ຽວ. ເວົ້າກວນຊື່ໆ. ຜູ້ໃດໄດ້ໄປໄດ້ມາທີ່ທາງແຂວງຫົວພັນເນາະ ຢ່າລືມມາແວະມາຊື້ທາງຄຳຊູ ຊື້ຂອງຕ້ອນຂອງຝາກໄປແກ້ມເຫຼົ້າແກ້ມເບຍຢູ່ທີ່ບ້ານ. ໜາວ ໜາວ ຕອນນີ້ອາກາດເຢັນຫຼາຍ. ເພິ່ນໃຫ້ຊີມ ເພິ່ນໃຫ້ຊີມນະ ຊີມບໍ່? ອັນນີ້ແຈ່ວບອງນີ້ ແຈ່ວບອງຊື່ແຈ່ວບອງຫຍັງ? ແຈ່ວປາຫວັງ ແຈ່ວປາຫວັງ ແຈ່ວປາຫວັງ. ສະບາຍດີ ສະບາຍດີ ສະບາຍດີຕ້ອມ ໝັ້ນໃຈບໍ່? ສຸດໆ. ຕອນນີ້ໝາຍຄວາມວ່າອ້າຍນ້ອງຂອງພວກເຮົານີ້ຈະພາບັນດາທ່ານໄປປະຈົນໄພເນາະ. ຕອນນີ້ພວກເຮົາມາຢູ່ທີ່ບ້ານນາເຮືອງ ບໍ່ແມ່ນບ້ານຍາເຮືອງ ບ້ານນາເຮືອງ ຢູ່ທີ່ແຂວງຫົວພັນນີ້ແຫຼະ ແລະກຳລັງທີ່ຈະໄປລ່າຊັບສົມບັດ ບໍ່ແມ່ນ ເປັນຊັບສົມບັດເດ້ ໄປລ່າ ໄປຫາປາ ເບິ່ງວ່າການໄປຫາປາມື້ນີ້ແມ່ນຈະໄດ້ໜ້ອຍຫຼືຫຼາຍ ຫຼືວ່າລະຫວ່າງສອງອ້າຍນ້ອງນີ້ຜູ້ໃດຊິເກັ່ງກວ່າກັນ. ລະຢາກໃຫ້ທຸກຄົນຕິດຕາມຊົມໄປພ້ອມໆກັນວ່າພາບບັນຍາກາດນັ້ນ ພວກເຮົາຊິໄດ້ປາໃຫຍ່ປະມານຈັກ 50 ກິໂລຫຼືບໍ່ ຫຼືວ່າຈະໄດ້ປາຊ່ຳນີ້. ແຮ່ນີ້ກໍປະມານໂຕລະໝື່ນພຸ້ນແຫຼະ. ປະມານນັ້ນເນາະ ລາຄາເຂົາຂາຍຕິ. ປາ ປາ. ໂອເຄ ໄປຕິດຕາມຊົມພ້ອມໆກັນເດີ. ນີ້ແມ່ນມາຮອດສາຍນ້ຳ ແລະກະໝັ້ນໃຈ 100% ວ່າ ບາດທຳອິດຂອງການຫວ່ານແຫນີ້ ຢ່າງຕ່ຳຕ້ອງໄດ້ປາຢູ່ປະມານຫ້າໂຕ. ຕ້ອມໝັ້ນໃຈບໍ່? ໝັ້ນໃຈສຸດ. ໂອ້ ນ້ຳນີ້ຖືວ່າຂັ້ນເທບເລີຍ ປະມານເອົານ້ຳກ້ອນມາແຊ່ ນັ້ນນະ ດູນັ້ນນະ. ພື້ນທີ່ສາຍນ້ຳທີ່ມາຫາປານີ້ເປັນຖິ່ນຖານທີ່ຈານແຕນໄດ້ໃຊ້ຊີວິດຢູ່ໃນສະໄໝຕອນຍັງນ້ອຍ. ກໍຈະມາຫາປາແບບນີ້ແຫຼະ ຕອນທີ່ຮຽນ ປ.5 ຮອດ ມ.6 ເລີກຮຽນແລ້ວກໍຈະມາຫາປູຫາປາແບບນີ້ ບາງເທື່ອກໍໄດ້ຫຼາຍ ຄືປານີ້ແຫຼະ ໄດ້ຫຼາຍໂລດນີ້ນະ. ເສຍດາຍເນາະ ໂຕນີ້ມັນເປັນແຮ່ໃຫຍ່ ໃຫຍ່ເດ້ນີ້ນະ. ບາດແລກເນາະນີ້ເນາະ ສາມບາດນະ. ນ້ຳມາແຕ່ຫ້ວຍຈອນ. ບໍ່ໄດ້ດອກ ປາມັນໜ້າຈະຢູ່ບ່ອນເລິກ ມັນໜາວ. ແມ່ນແຫຼະ ແຊບ. ບາດແຮ່ນ້ອຍເດ້ເນາະ ແຮ່ໃຫຍ່ບໍ່ມີ ປາໃຫຍ່. ຄວາມສາມາດໃຜມັນ. ຕອນນີ້ຄັບ. ອັນນີ້ເປັນໝາກຈອງ ມັນເກີດມາຈາກທຳມະຊາດລ້ວນໆ ໂຕນີ້ມັນຢູ່ແນວນີ້ແຫຼະ. ແຊບອີກເດ້ ເວລາກິນແລ້ວນີ້ ມັນຈະຝາດໆ ເວລາທີ່ເຮົາເຈັບທ້ອງອີ່ຫຍັງຕ່າງໆ ກິນອັນນີ້ໃສ່ຫຼາຍໆ ມັນຈະເຊົາໄດ້. ນີ້ຊິພາເຮັດໃຫ້ເຂົາເຈົ້າຮູ້ຈັກວ່າ ຄວາມອົດທົນຢູ່ບ່ອນໃດ ຄວາມອົດທົນຈະຢູ່ບ່ອນນັ້ນ. ການຫາປາບໍ່ໄດ້ງ່າຍ. ຕອນນີ້ພວກເຮົາກະເລີ່ມຫວ່ານແຫກັນມາໄດ້ໄລຍະໜຶ່ງ ເຊິ່ງປາທີ່ຫາໄດ້ນີ້ກະໜ້າຈະປະມານ 2-3 ກິໂລ. 2-3 ໂຕຕິບໍ? 2-3 ກິໂລ ຈົນເຫຼືອໝ່ອງໄວ້. ຂ້າພະເຈົ້າກໍໄດ້ໃສ່ຖົງເສື້ອໄປພ້ອມ. ເລີ່ມແລ້ວ ຕອນນີ້ກຳລັງໄດ້ໃບອັນນັ້ນເນາະ ເປັນ ທີ່ຈະມາເຮັດງົບ ຟ້າວເນາະ. ຟ້າວແຮງເນາະ ເກີບໄປລະ ເກີບບິນເນາະ ເກີບຫາຍເນາະ ເກີບຈົນໄຫຼ. ພໍ່ແມ່ບໍ່ຮັກກະຢ່າຕາມໃຈເດີນ້ອງ ອ້າຍບໍ່ແຄ ຍັງມີອີ່ແມ່ ຍັງມີອີ່ພໍ່ທີ່ຢືນຂ້າງກາຍບໍ່ເຄີຍຫ່າງ. ຢ່າສະເປະ ຢ່າສະປະຄືໝາຂີ້ຫຶງ ຂ້າງທາງໃຜເຫັນກໍຫ້າມ ໃຜເຫັນກໍຢ້ານ ຄືນ້ອງຄົນຫຼວງ ຢຸດສະເປະ ຢຸດສະປະກັບໃຈສາລາ ອ້າຍເປັນຫ່ວງ ຢຸດລວງ ຢຸດຫຼອກ ເຊົາສາຫຼາຍໃຈໄດ້ບໍ່?